ບົດຝຶກຫັດ ປະໂຫຍກລຸ່ມນີ້ມີຈັກໃຈຄວາມ? ໃຫ້ຂຽນເອົາສະເພາະໃຈຄວາມຂອງປະໂຫຍກ. ໜຶ່ງ ຫຼານຮຽນໜັງສືເພື່ອໃຫ້ມີຄວາມຮູ້ ແລະ ຄວາມສະຫຼາດຫຼັກແຫຼມ. ສອງ ກ່ອນການສອບເສັງນັກຮຽນເກັ່ງຄັ້ງນີ້, ນັກຮຽນແຕ່ລະແຂວງໄດ້ບຳລຸງ, ຫຼັງຈາກນັ້ນຈຶ່ງເສັງຄັດເລືອກແຕ່ລະວິຊາເພື່ອມາສອບເສັງຢູ່ວຽງຈັນ. ໃຫ້ບອກໃຈຄວາມຂອງປະໂຫຍກ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 13. ແລ້ວສຳລັບຜູ້ໃດທີ່ວ່າເຂົ້າມາກໍຢ່າລືມກົດໄລກົດແຊໃຫ້ອາຈານນຳ ແລະ ສຳລັບຜູ້ໃດທີ່ວ່າເຂົ້າມາໃໝ່ເນາະ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ແລ້ວສຳລັບຜູ້ໃດທີ່ວ່າສົນໃຈອີບຸກ ຫຼືວ່າໜັງສືຂອງອາຈານທີ່ກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາທີ່ເບີ 020 7871 6175 ສາມາດສອບຖາມກັນໄດ້. ບາດນີ້ເຮົາມາເຂົ້າສູ່ການແກ້ບົດຮຽນຂອງເຮົາເລີຍເນາະ. ປະໂຫຍກທີໜຶ່ງເນາະ ຫຼານຮຽນໜັງສືເພື່ອໃຫ້ມີຄວາມຮູ້ ແລະ ຄວາມສະຫຼາດຫຼັກແຫຼມ. ເພິ່ນໃຫ້ເຮົາຂຽນສະເພາະໃຈຄວາມຂອງມັນ. ສຳລັບປະໂຫຍກນີ້ເນາະ ແມ່ນມີຢູ່ສອງໃຈຄວາມຄື ໜຶ່ງ ແມ່ນນັກຮຽນຮຽນໜັງສື, ສອງ ແມ່ນນັກຮຽນມີຄວາມຮູ້ເນາະ. ສຳລັບໃນການຈັບໃຈຄວາມທີ່ສຳຄັນຂອງປະໂຫຍກຕ່າງໆ ແມ່ນເຮົາຈະບໍ່ໄລ່ອັນພວກຄຳເຊື່ອມ ຫຼືວ່າປະໂຫຍກທີ່ວ່າປະກອບເປັນປະໂຫຍກທີ່ວ່າບອກເວລາ ຫຼືວ່າປະໂຫຍກອື່ນນຳເນາະ ແມ່ນເຮົາຈະເອົາສະເພາະແຕ່ໃຈຄວາມທີ່ສຳຄັນເທົ່ານັ້ນ. ບາດນີ້ປະໂຫຍກທີສອງ ກ່ອນການສອບເສັງນັກຮຽນເກັ່ງຄັ້ງນີ້, ນັກຮຽນແຕ່ລະແຂວງໄດ້ບຳລຸງ, ຫຼັງຈາກນັ້ນຈຶ່ງເສັງຄັດເລືອກແຕ່ລະວິຊາເພື່ອມາສອບເສັງຢູ່ວຽງຈັນ. ສຳລັບປະໂຫຍກໂຕນີ້ນະ ແມ່ນມີຢູ່ສາມໃຈຄວາມຄື ໜຶ່ງ ແມ່ນກ່ອນການສອບເສັງນັກຮຽນ, ອັນນີ້ແມ່ນປະໂຫຍກທີໜຶ່ງ. ສອງ ນັກຮຽນບຳລຸງ, ອັນນີ້ແມ່ນປະໂຫຍກທີສອງ. ສາມ ນັກຮຽນເສັງຄັດເລືອກແຕ່ລະວິຊາເນາະ, ອັນນີ້ຈະເປັນການຈັບໃຈຄວາມເນາະ. ບອກໄວ້ກ່ອນ ໃນການຈັບໃຈຄວາມແມ່ນເຮົາຈະບໍ່ໄລ່ອັນພວກຄຳເຊື່ອມ, ຄຳຕໍ່, ຄຳທີ່ບົ່ງບອກເວລາເນາະ. ຄືຕົວຢ່າງ ກ່ອນການສອບເສັງນັກຮຽນເກັ່ງຄັ້ງນີ້ເນາະ, ເຮົາຈະບໍ່ເອົາອັນເກັ່ງ ແລ້ວກະຄັ້ງນີ້ເຮົາຈະຕັດອອກເນາະ. ນັກຮຽນໄດ້ບຳລຸງເນາະ, ເຮົາກໍຕັດອອກແຕ່ລະແຂວງ. ຄືຄຳວ່າຫຼັງຈາກນັ້ນ ເຮົາກໍຕັດອອກຄືກັນ ແລະ ຄຳວ່າຈຶ່ງ ເຮົາກໍຕັດອອກຄືກັນ. ຄຳວ່າຢູ່ວຽງຈັນ ເຮົາກໍຄັດອອກຄືກັນ. ດັ່ງນັ້ນເນາະ ໂຕນີ້ແມ່ນເຮົາເລືອກເອົາແຕ່ວ່າໃຈຄວາມທີ່ສຳຄັນແທ້ໆເນາະ, ສ່ວນອັນອື່ນ ໃຈຄວາມອື່ນທີ່ປະກອບນຳ ແມ່ນເຮົາຈະບໍ່ນັບວ່າເປັນໃຈຄວາມ. ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນຄລິບນີ້ເນາະ. ສຳລັບຜູ້ໃດທີ່ວ່າຢາກແລກປ່ຽນ ຫຼືວ່າມີອັນໃດຢາກລົມກັນ ແມ່ນສາມາດຄອມເມັນມາລົມກັນໄດ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ.